ມື້ນັ້ນນ້ອງພອນໄຊຊວນເຂົ້າຮ້ານຫາ ລົດໜຶ່ງເຮົາເຮັດ 2 ຊົ່ວໂມງ 3 ຊົ່ວໂມງ ຊວນກັບພໍ່ ແຕ່ວ່າມັນເປັນດິນຊວນງ່າຍແບບນີ້ແຫຼະ ດິນຊາຍນີ້ແຫຼະ ມັນຄາວດຽວ ມັນໄວ. ໂດຍ. ລົດໜຶ່ງກໍ 2-3 ຊົ່ວໂມງກໍແລ້ວ. ນີ້ໂອ້ຍ ວ່າຊິທັກ ວ່າຊິອັນນັ້ນເນາະ ຈິງຍາກ. ລົດດັນເຂົ້ານີ້ກໍຄາວດຽວ. ແລ້ວບໍ່ອ້າຍ ມື້ນີ້ແອ້ມນີ້ ກະວ່າ ກະວ່າຊິແລ້ວຢູ່. ຄັນບໍ່ມີຫຍັງຜິດພາດເນາະ. ບໍ່ມີຫຍັງຜິດພາດກໍຊິແລ້ວຢູ່. ໂດຍ ປິດຈັອບເລີຍນະ ເວົ້າງ່າຍກໍບໍ່ ອາດຊິປິດຈັອບມື້ນີ້ເລີຍເນາະ. ຍັງກໍເກັບນິດໜ້ອຍແຫຼະ. ທາສີ ທາສີໄປ ທາສີທາຫຍັງ ທາສີ. ອໍ ແຕ່ວ່າແອ້ມກັບເຂົ້າບານນີ້ຄືຊິແລ້ວເນາະ. ແລ້ວຢູ່. ແຕ່ກໍເບິ່ງໄປນຳກັນຫັ້ນແຫຼະພີ່ນ້ອງ ລຸ້ນໄປນຳກັນ. ເບິ່ງໂຕຈິງ ຈ້ອຍເຮົາໄດ້ແລ້ວ ແລ້ວ ເພິ່ນບໍ່ແລ້ວ. ຖ້າມັນອຳນວຍໄປເລີຍກໍຄືຊິແລ້ວ. ໂດຍ. ຖ້າຝົນຕົກແຮງມັນກໍເຮັດບໍ່ໄດ້. ແມ່ນ ຢ້ານຝົນຕົກ ຄືນັ້ນນີ້ຫັ້ນແຫຼະ. ພີ່ນ້ອງເນາະ ທາງຊ່າງເພິ່ນກະມາຮອດປຶບກໍລົງມືເລີຍພີ່ນ້ອງເນາະ. ມື້ທີສີ່ຂອງການເຮັດເຮືອນຂອງອ້າຍອາດເນາະພີ່ນ້ອງເນາະ. ມາລຸ້ນນຳກັນພີ່ນ້ອງເອີຍ ວ່າຊິແລ້ວຄືບໍ່ແລ້ວມື້ນີ້ເນາະ ຄືວ່າແນວໃດພີ່ນ້ອງເນາະ. ຖ້າເບິ່ງຖ້າຊົມນຳກັນພີ່ນ້ອງ ແລ້ວກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ແດດຮ້ອນແຕ່ເຊົ້າຄືເກົ່າມື້ນີ້ພີ່ນ້ອງເນາະ. ຢູ່ດອກ ແດດກະ ຄະແນນຝົນຈະຕົກກໍພໍພີ່ນ້ອງເນາະ ໃຫ້ເຮືອນແລ້ວກ່ອນພີ່ນ້ອງເອີຍ ເຮືອນແລ້ວ ສະດິນແລ້ວກ່ອນ. ເອົາ ກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນກັບນ້ອງພັດໄຊມື້ນີ້ເນາະ. ບາດນີ້ກໍມາຕໍ່ກັນພີ່ນ້ອງເນາະ ຄລິບທີສອງພີ່ນ້ອງເອີຍ. ໄປພາພີ່ນ້ອງມາເບິ່ງທາງອ້າຍອາດເພິ່ນສະດິນສວນດິນຫັ້ນແຫຼະພີ່ນ້ອງເນາະ. ນ້ອງພັດໄຊກໍຊິໄປຊ່ອຍເພິ່ນນຳພີ່ນ້ອງເອີຍ ຄົນລະເລັກລະນ້ອຍ ຄົນລະໄມ້ລະມືພີ່ນ້ອງເນາະ. ທາງຊ່າງເພິ່ນກໍລຸຍແອ້ມຜາພີ່ນ້ອງເນາະ. ມື້ທີສີ່ບໍພີ່ນ້ອງເອີຍ ມື້ທີສີ່ ຖ້າເບິ່ງຖ້າຊົມນຳກັນເດີພີ່ນ້ອງ ວ່າຊິແລ້ວບໍ່ ຄວນແນວໃດເນາະ. ເພາະວ່າທາງອ້າຍຕຽງເພິ່ນກໍເລັ່ງມືສຸດໆແລ້ວພີ່ນ້ອງເນາະ ຢາກໃຫ້ມັນແລ້ວໄວໆ ຢາກໃຫ້ມັນແລ້ວກ່ອນຟ້າຝົນຊິມາຫັ້ນນະພີ່ນ້ອງເນາະ. ຢ່າງໜ້ອຍກໍໃຫ້ແລ້ວເຮືອນໄມ້ນີ້ກ່ອນພີ່ນ້ອງເອີຍ ໃຫ້ແລ້ວເຮືອນໄມ້ນີ້ກ່ອນ ໃຫ້ເພິ່ນໄດ້ມີບ່ອນຢູ່ທີ່ແໜ້ນໜາ ບ່ອນພັກເຊົາອາໄສພີ່ນ້ອງເນາະ. ເຮືອນດິນນີ້ກະພັງໄປພີ່ນ້ອງເນາະ FC ຫຼາຍຄົນກໍຖາມມາຢູ່ວ່າ ເຮືອນດິນນີ້ຍັງຊິເຮັດໃຫ້ທາງອ້າຍອາດເພິ່ນອີກບໍ່ ເຮືອນແນວໃດ. ຖ້ານ້ອງພັດໄຊກະຍັງບໍ່ຮູ້ພີ່ນ້ອງເນາະ ແຕ່ວ່າຄະແນນວ່າມີງົບເນາະ ຄະແນນມີງົບ ໄດ້ຍິນອ້າຍຕຽງເພິ່ນເວົ້າຢູ່ວ່າຊິເຮັດ ຄະແນນວ່າມີງົບພີ່ນ້ອງເນາະ. ໄດ້ຍິນຂ່າວໆມາຢູ່ພີ່ນ້ອງເອີຍ ແຕ່ວ່າກໍຍັງບໍ່ຮູ້ວ່າເຮັດແທ້ບໍ່ພີ່ນ້ອງເນາະ. ເຮົາກໍຕ້ອງຕິດຕາມເບິ່ງໄປນຳກັນພີ່ນ້ອງເອີຍ ເພາະເຮັດເຮືອນດິນນີ້ມັນບໍ່ໄດ້ແມ່ນເບິດໜ້ອຍໆພີ່ນ້ອງເນາະ ມັນເບິດ ໂອ້ຍ ຫຼາຍແສນບາດພີ່ນ້ອງເນາະ. ຈັ່ງໃດກໍມາເບິ່ງຖ້າຊົມນຳກັນນີ້ແຫຼະພີ່ນ້ອງເອີຍເນາະ. ເອົາໂຕນີ້ໃຫ້ມັນແລ້ວກ່ອນ ເອົາໄປເທື່ອລະຂັ້ນລະຕອນພີ່ນ້ອງເນາະ. ແລ້ວເຮືອນໂຕນີ້ ແລ້ວກໍຖ້າວ່າຫາກມີຜູ້ຫຼັກຜູ້ໃຫຍ່ຊ່ອຍເຂົ້າມາອີກເນາະ ກໍຢາກເຮັດຫ້ອງນ້ຳໃຫ້ທາງອ້າຍເພິ່ນກ່ອນພີ່ນ້ອງເນາະ. ສຳລັບນ້ອງພັດໄຊຄິດວ່າເນາະ ແລ້ວກໍຫຼາຍໆຄົນກໍວ່າ ຫ້ອງນ້ຳເນາະ ສຳຄັນ ຫ້ອງນ້ຳນີ້ກໍເນາະ ເພາະວ່າມັນບໍ່ໄດ້ເຂົ້າຫັ້ນແຫຼະພີ່ນ້ອງເອີຍ. ຽງກໍຢາກດັງແດ່ພີ່ນ້ອງເນາະ ກັບອີກຢ່າງເນາະ ບ່າວໄຊກໍບໍ່ມີໄມພີ່ນ້ອງເອີຍ ຖ່າຍຄລິບບໍ່ໄດ້ມີໄມພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ FC ເພິ່ນກໍວ່າຢູ່ ບາງຄົນເພິ່ນວ່າ ໂອ້ຍ ນ້ອງພັດໄຊເອີຍ ວ່າ ສຽງຄ່ອຍອີ່ຫຼີ ຮອດບໍ່ໄດ້ຍິນຮອດສຽງ ເພິ່ນວ່າເນາະ ອົດໄປກ່ອນເດີພີ່ນ້ອງເດີເນາະ ອົດຟັງໄປກ່ອນພີ່ນ້ອງເອີຍ ນ້ອງພັດໄຊກະພະຍາຍາມຢູ່ ຄັນວ່າມີເງິນກະຢາກໄດ້ໄມພີ່ນ້ອງເນາະ ພໍໃຫ້ FC ເພິ່ນໄດ້ຍິນສຽງແບບຊັດເຈນກວ່ານີ້ພີ່ນ້ອງເນາະ ນ້ອງພັດໄຊກະພະຍາຍາມເວົ້າໃຫ້ດັງໆ ເທົ່າທີ່ເວົ້າໄດ້ພີ່ນ້ອງເອີຍເນາະ ຄັນຮ້ອງດັງກວ່ານີ້ກະ ໂອ້ຍ ບໍ່ເກີນຄລິບໜຶ່ງນີ້ກະສຽງເບິດແລ້ວພີ່ນ້ອງເນາະ ແຕ່ນີ້ຍັງຈະເຈັບຄໍພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລກົດແຊແດ່ເດີ ກ່ອນຊິເຂົ້າໄປເບິ່ງຄລິບກັນເນາະ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊພີ່ນ້ອງເນາະ ແລ້ວພາພີ່ນ້ອງມາເບິ່ງມາຊົມ ທາງອ້າຍອາດເພິ່ນກໍສະດິນໄດ້ຫຼາຍເຕີບແລ້ວພີ່ນ້ອງເນາະ ປາດໂທ້ ພີ່ນ້ອງເອີຍ ເອົາ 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 ສະບາຍດີເດີອ້າຍອາດເດີ ໂດຍ ຄ່ອຍເຮັດໄປເນາະ ໄດ້ຫຼາຍເຕີບໄປໄດ໋ນີ້ພີ່ນ້ອງເອີຍ ບໍ່ມີລໍ້ເນາະ ໂດຍ ກິນແລ້ວບໍ່ເຂົ້າ? ກິນແລ້ວ ອໍ ດິນກະບໍ່ຢາກງາມ ຢ່າມັນ ດີກວ່າບໍ່ໄດ້ເນາະ ດີກວ່າບໍ່ມີດິນຖົມພີ່ນ້ອງເອີຍ ຄັນໄດ້ແບບນີ້ເບິດນີ້ຄືຊິຄັກພີ່ນ້ອງເນາະ ໄດ້ແບບນີ້ເບິດນີ້ ມື້ນ້ອງພັດໄຊຊວນເຂົ້າຮ້ານນະ ກະແບບນີ້ແຫຼະພີ່ນ້ອງ ດິນ ແຕ່ວ່າ ມັນງ່າຍຢູ່ແບບນີ້ ແມ່ນ ມັນຈະຄ້າຍໆແບບດິນຊາຍພີ່ນ້ອງເນາະ ມື້ນ້ອງພັດໄຊເອົາເຂົ້າຮ້ານກະເອົານຳໝູ່ ຕົວນຳໝູ່ເພິ່ນມາສົ່ງ ແຕ່ວ່າບັດນີ້ເພິ່ນໂທຫາເພິ່ນ ເພິ່ນວ່າມັນໄກແລ້ວເພິ່ນບໍ່ມາພີ່ນ້ອງເນາະ ບໍ່ທີ່ເພິ່ນຢູ່ມັນໄກກັບທີ່ອ້າຍອາດນະພີ່ນ້ອງເນາະ ແລ້ວເພິ່ນມາບໍ່ໄດ້ ກໍເລີຍເອົາແຖວໃກ້ເອົາພີ່ນ້ອງເອີຍ ດີທີ່ວ່າໄດ້ມາ ຄັນບໍ່ໄດ້ມານີ້ພໍແຮງເນາະ ຄັນຍາມຝົນນີ້ອັ່ງເບິດແຖວນີ້ ຖ້ວມເບິດເລີຍເນາະ ອ້າຍອາດເນາະ ໄດ້ເມື່ອຍຢູ່ບໍ່? ເມື່ອຍ ເມື່ອຍກໍພັກຜ່ອນເນາະ ປ່ຽນກັນ ໃຫ້ດອກຫຼາຍຄູ່ຫຼາຍຄົນມາກໍຊ່ອຍກັນຄົນລະໄມ້ລະມື ມັນແດດແລ້ວກໍເຊົາເນາະ ມັນຮົ່ມແລ້ວກໍເຮັດພີ່ນ້ອງເອີຍ ເຮັດໄດ້ແຕ່ຕອນເຊົ້າ ບໍ່ຈັກນີ້ ຕອນແລງນີ້ແດດນີ້ ແລງນີ້ແດດ ຄັນບໍ່ຄ່ຳ 5-6 ໂມງເນາະ ເຮັດແຕ່ຕອນເຊົ້າຫັ້ນແຫຼະ ຕອນເຊົ້າກັບຕອນແລງ ຕອນແລງໆພຸ້ນແຫຼະພີ່ນ້ອງເອີຍ ຢາໄລ່ໄຂ້ຍ້ອຍພີ່ນ້ອງເນາະ ຄ່ອຍເຮັດໄປເທື່ອລະໜ້ອຍ ລະໄມ້ລະມື ເບິ່ງພີ່ນ້ອງ ຕັ້ງກ້ອງກ່ອນ ໄປສະໄປນຳກັນພີ່ນ້ອງເອີຍ ໂອ້ ໂທ້ໆໆ ທາງເອື້ອຍເຈົ້າໄປໃສແຫຼະ ເອື້ອຍບົວຄຳ? ໄປຂຸດເອົາກົກບັກຫຸ່ງ ຂຸດກົກບັກຫຸ່ງ ໂດຍ ໂອ້ ຂຸດເອົາມາປູກບໍ່? ໂດຍ ໂອ້ຍ ໂລ່ມອີ່ຫຼີໂຕນີ້ ເອົາ ເອົາ ພີ່ນ້ອງເນາະ ມັນກໍຊິບໍ່ໄດ້ຍິນສຽງພີ່ນ້ອງເນາະ ເພາະວ່າຕັ້ງກ້ອງໄກ ແລ້ວກໍບໍ່ມີໄມອີກ ໂອ້ຍ ລືມໝົດ ປ່ອຍຂາດ. ມີເຍາະ ມັນຍັງວ່າສຸກໃສ່ເລາະໜ້ອຍ ໂດຍ ຟັງເບິ່ງ ໄອ້ຕຽງເພິ່ນລະຊິຊື້ມາໃຫ້ບໍ່? ກໍບໍ່ ເພິ່ນ ເພື່ອໄດ້ຍິນເພິ່ນລະຊິຊື້ມາໃຫ້ ເມື່ອນ້ອງພັດໄຊຊວນເຂົ້າຮ້ານຫາ ລົດໜຶ່ງເຮົາເຮັດ 2 ຊົ່ວໂມງ 3 ຊົ່ວໂມງ ຊວນກັບພໍ່ ແຕ່ວ່າມັນເປັນດິນຊວນງ່າຍແບບນີ້ໄດ໋ ດິນຊາຍນີ້ ແຕ່ມັນຄາວດຽວ ມັນໄວ ໂດຍ ລົດໜຶ່ງກໍ 2-3 ຊົ່ວໂມງກໍແລ້ວ ນີ້ນີ້ ໂອ້ຍ ວ່າຊິທັກ ວ່າຊິອັນນັ້ນເນາະ ຍາກ ຄັນລົດດັນເຂົ້ານີ້ກໍຄາວດຽວ. ເທື່ອລະເລັກລະນ້ອຍໄປ ເຮັດສ່ຳໄຫວນ້ອຍອາ. ໂດຍ. ເມື່ອຍແລ້ວກໍພັກຜ່ອນ ມີແຮງກໍລຸຍຕໍ່. ເຮົາກໍສະໄດ້ໝ່ອງປະມານລົດກວ່າໆ ກັບສອງລົດຈັກນີ້ເນາະ. ເຈົ້າສະມື້ຄືນນີ້ກໍລົດໜຶ່ງບໍ່? ໂດຍ. ແລ້ວຈັກໂມງຄືນນີ້? ພັກຈັກໂມງ? 4 ທຸ່ມ 4 ທຸ່ມ. 10 ໂມງ 10 ໂມງ. ອໍ ໂທ້ ເຮັດຈົນເດິກບໍ່ຄືນນີ້ກະ? ໂດຍ. ອໍ ມີຄົນມາຊ່ອຍເນາະ ໃຄແຕ່ມີຄົນມາຊ່ອຍ. ຈົກໃຜອະ? ຈົກຊ່າງ. ນອນແຕ່ເຊົ້າແຕ່ສ່ຽວ. ນີ້ເພິ່ນຊື້ນ້ຳກ້ອນມາແລ້ວບໍ່? ເພິ່ນຊື້ມາແລ້ວບໍ່? ຊື້ມາແລ້ວ. ຖາມເພິ່ນຊື້ອັນໃດມາ. ຊື້ມາມື້ເຊົ້ານີ້ສາມຖົງ. ໃຜອອກໄປຊື້? ເອື້ອຍ. ບາງຄົນວ່າບໍ່ໃຫ້ອອກໄປນອກ ມັນໄປຢູ່ບໍ່? ເພິ່ນວ່າເພິ່ນບໍ່ເຫັນຫຸ່ງ ອັນຕະລາຍເດ້. ບໍ່ໄດ້ມາດັນບໍ່ດີ. ຫຶ? ບໍ່ໄດ້ມາດັນບໍ່ດີ. ທາງນີ້ ທາງ ຍັງ ເພິ່ນເອົາລົດບໍ່ມາດັນ? ຍັງເດ້ ເຮົາ ຕອນເຮົາມາຫາຍັງເຫັນຍັງກອງຢູ່ ລົດເຂົາອ້າຍຕຽງ ຈັກຊິເຂົ້າມາໄດ້ຫຼືບໍ່ ຄັນບໍ່ດັນເນາະ. ລອງເບິ່ງສວຍໆ ພຸ້ນເດີ ປາໂທ້ ຂີ້ຝຸ່ນເຂົ້າໄປແລ້ວພີ່ນ້ອງເນາະ ກ້ອງຂ້ອຍນະ ຂີ້ຝຸ່ນເຂົ້າກ້ອງຂ້ອຍແລ້ວ ເຂົ້າໄມ້ກັນສັ່ນ ບໍ່ໄຫວແລ້ວ. ພັກກ່ອນບໍ່? ພັກກ່ອນ. ໂອເຄ ໂອເຄ ດຽວມີແຮງຈັ່ງເຮັດໃໝ່ເນາະ. ໂດຍ. ພັກຜ່ອນກ່ອນ. ແດດເລີ່ມໄລ່ມາ ໄລ່ມາ ເຮັດບໍ່ໄດ້ແລ້ວບັດນີ້. ເອົາ ເຮັດເທື່ອລະໜ້ອຍພີ່ນ້ອງເອີຍ ຢ່າມັນ ໄດ້ເທື່ອລະໜ້ອຍດີກວ່າບໍ່ໄດ້ເນາະ. ໂດຍ. ໄປພີ່ນ້ອງເອີຍ ດຽວພາໄປເບິ່ງທາງຊ່າງເພິ່ນກ່ອນບາດນີ້. ຮ້ອນໆ ເນາະ ໄປເບິ່ງທາງຊ່າງເພິ່ນວຽກບາດນີ້ເນາະ. ມາ ນຕໍ່ພີ່ນ້ອງເນາະ ພາມາເບິ່ງຊ່າງບາດນີ້ພີ່ນ້ອງເອີຍ. ທີ່ນີ້ແດດບໍ່ແຮງບໍ່ໄຫວພີ່ນ້ອງເນາະ ມື້ນີ້ເລີຍເອົາກະຈ້ອງມາເລີຍມື້ນີ້ພີ່ນ້ອງ ກະຈ້ອງມາກາງ ບໍ່ໄຫວບໍ່ໄຫວ ແດດພີ່ນ້ອງເອີຍ. ທາງຊ່າງເພິ່ນກໍລຸຍເຕັມທີ່ພີ່ນ້ອງເນາະ. ເອົາ ເອົາ ເອົາ. ສຽງມັນດັງເອີຍເນາະ. ປ່ຽນກັນພີ່ນ້ອງພຸ້ນເນາະ ທາງບ່າວຕາເພິ່ນ ຄົນລະໄມ້ລະມືພີ່ນ້ອງເອີຍ. ໂອ້ຍ ປຶບ ຂຶ້ນມາທາງເທິງບັດຄືເຢັນໆແດ່ນີ້ພີ່ນ້ອງເອີຍ. ອັນນີ້ກຳລັງເຂົ້າບ້ານເນາະ. ແລ້ວບໍ່ອ້າຍມື້ນີ້ ແອ້ມນີ້ ກະວ່າ ກະວ່າຊິແລ້ວ ຄັນບໍ່ມີຫຍັງຜິດພາດເນາະ. ບໍ່ມີຫຍັງຜິດພາດກໍຊິແລ້ວ. ໂດຍ ປິດຈັອບເລີຍນະ ເວົ້າງ່າຍກໍບໍ່ ອາດຊິປິດຈັອບມື້ນີ້ເລີຍເນາະ. ຍັງແຕ່ເກັບນິດໜ້ອຍແຫຼະ. ທາສີ ທາສີໄປ ທາສີທາຫຍັງ ທາສີນີ້ແຫຼະ. ອໍ ແຕ່ວ່າແອ້ມກັບເຂົ້າບ້ານນີ້ຄືຊິແລ້ວເນາະ. ແລ້ວ ແຕ່ກໍເບິ່ງໄປນຳກັນຫັ້ນແຫຼະພີ່ນ້ອງ ລຸ້ນໄປນຳກັນ. ເບິ່ງໂຕຈິງ ຈ້ອຍເທົ່າໃດແລ້ວ ແລ້ວ ເພິ່ນບໍ່ແລ້ວ. ຖ້າມັນອຳນວຍໄປເລີຍກໍຄືຊິແລ້ວ. ໂດຍ ຖ້າຝົນຕົກແຮງມັນກໍເຮັດບໍ່ໄດ້. ແມ່ນ ຢ້ານຝົນຕົກ ຄືນັ້ນນີ້ຫັ້ນແຫຼະພີ່ນ້ອງເອີຍ. ເລັ່ງໃສ່ຢູ່ ເລັ່ງໃສ່ໃຫ້ແລ້ວ ຢ່າງໜ້ອຍໃຫ້ຕິດ ພະ ຢາກໃຫ້ທັນກັບຝົນນີ້ແຫຼະ ເພິ່ນຊິໄດ້ເກັບເຄື່ອງຂຶ້ນມາ. ໂດຍ ໄວ້ເທິງໄຄແນ່ເນາະ ແອ້ມຈັ່ງແລ້ວເບິດ ຝົນຕົກກໍບໍ່ຢ້ານປານໃດພີ່ນ້ອງເອີຍ. ຮ້ອນໆ ເດ້ ຄາບເຊົ້ານີ້ກໍຈັກວ່າແລ້ວເດ້ ບໍ່ຈັກນີ້ພີ່ນ້ອງເອີຍ. ເອົາດຽວ ຕອກໃສ່ບຸມບຳບຸມບຳ. ຜູ້ຕັດກໍຢູ່ລຸ່ມຄົນໜຶ່ງ. ເນາະ. ຮ້ອນອີ່ຫຼີລໍ. ບົດຄືມື້ວານນີ້ໄຄຢູ່ເນາະ ຄັນຝົນບໍ່ແຮງ ຄັນຝົນບໍ່ຕົກ. ເບົາຫູຄັກບາດ. ເປັນໝໍ້ໄຟໃໝ່ທີ່ຕິດຢູ່ຫ້ອງເລີຍ. ຮອດບໍ່ປິດເລີຍເນາະ. ປິດເລີຍ. ລາວວ່າໄດ້ໝໍ້ໄຟໃໝ່ແລ້ວ ທ່ຽວປິດທ່ຽວເປີດຢູ່ລາວວ່າ. ໂອ້ ເສົາກັບເດັກນ້ອຍແລ້ວ. ໄດ້ແລ້ວ ໄດ້ແລ້ວ ຂ້າງນີ້ກະກາຍເຄິ່ງແລ້ວ. ນີ້ບ່ອນງານເກີດລໍ ພີ່ນ້ອງເອີຍ ມື້ທີສີ່ເນາະ ມື້ທີສີ່ກໍຍັງບໍ່ເຕັມສ່ຳໃດພີ່ນ້ອງເອີຍ ບໍ່ເຕັມມື້. ສີບານປະຕອກປະຕູນີ້ເພິ່ນຍັງຊິທາເບິດເນາະ ເພິ່ນຊື້ມາແລ້ວ. ໄປ ພີ່ນ້ອງເນາະ ອັບເດດໃຫ້ເບິ່ງກ່ອນ ຄ່າວໆ. ອ້າວ ແຮງບໍ່? ອ້າວ ແຮງນຳ. ເອົາ ດຽວເບິ່ງພີ່ນ້ອງ ເດ້ ຍັງຂ້າງດຽວນີ້ ບາດນີ້ພີ່ນ້ອງເນາະ ແອ້ມຂ້າງນີ້ແລ້ວກໍຖືວ່າສຳເລັດພີ່ນ້ອງເນາະ. ແລ້ວກໍຕິດບານທາສີ ຖືວ່າຮຽບຮ້ອຍພີ່ນ້ອງ ປິດຈັອບ. ທາງເບິ່ງນຳກັນມື້ນີ້ເນາະ. ເດ້. ເອົາຊະພີ່ນ້ອງເນາະ ຖືວ່າອັບເດດໃຫ້ພີ່ນ້ອງເບິ່ງລ່າສຸດສຳລັບບ້ານເຮືອນຂອງອ້າຍອາດເນາະພີ່ນ້ອງເນາະ ມື້ນີ້ພີ່ນ້ອງເອີຍ. ກະໄດ້ມື້ທີສີ່ ໄດ້ຫຼາຍເຕີບແລ້ວພີ່ນ້ອງເນາະ. ເບິ່ງນຳລຸ້ນນຳກັນພີ່ນ້ອງເອີຍ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຄືຊິປະມານນີ້ແຫຼະເນາະ. ຂໍລາພີ່ນ້ອງໄປກ່ອນ ບັດນີ້ນ້ອງໆ ນ້ອງມາໄຊກໍຊິໄດ້ອອກໄປນອກກ່ອນ ອອກໄປຊື້ຢາຊື້ຫຍັງໃຫ້ທາງແມ່ປ້າບົວຄຳກ່ອນພີ່ນ້ອງເນາະ ເພາະວ່າເພິ່ນຢາເພິ່ນເບິດແລ້ວ ແລ້ວກໍຊິອອກໄປນອກໄປວຽກແດ່ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກໍລາໄປກ່ອນແລ້ວ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເອົາ ມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອເນາະ ສົມທົບທຶນສ້າງບ້ານສ້າງເຮືອນໃຫ້ທາງອ້າຍອາດພີ່ນ້ອງເນາະ. ຕອນນີ້ກໍຍັງຂາດຫຼາຍຢ່າງຫຼາຍແນວຢູ່ ບາງເທື່ອມີຜູ້ຫຼັກຜູ້ໃຫຍ່ FC ຂອງນ້ອງພັດໄຊເພິ່ນເຫັນເນາະ ເພິ່ນຢາກຊ່ອຍພີ່ນ້ອງເອີຍ ກໍຕິດຕໍ່ມາຫາທາງນ້ອງພັດໄຊໄດ້ເດີພີ່ນ້ອງເດີເນາະ. ຄືວ່າທັກມາຫຼິ້ນນຳນ້ອງພັດໄຊກໍໄດ້ພີ່ນ້ອງເອີຍເນາະ. ຫຼັກໆ ຕອນນີ້ກໍຢາກ ຕໍ່ໄປກໍຢາກໄດ້ຫ້ອງນ້ຳ ອັນນີ້ພີ່ນ້ອງເນາະ ຫ້ອງນ້ຳ. ນ້ອງພັດໄຊກໍເວົ້າທຸກຄລິບພີ່ນ້ອງເນາະ ເພາະວ່າທາງອ້າຍອາດເພິ່ນກໍຢາກໄດ້ແຮງພີ່ນ້ອງເນາະ. ຕອນນີ້ກໍຍັງບໍ່ທັນມີງົບມີຫຍັງແລ້ວພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ໄປກ່ອນແລ້ວ ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຮັບຊົມເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.